ສະບາຍດີທຸກຄົນ ມາພົບກັນອີກແລ້ວເນາະ. ວັນນີ້ກໍເປັນມື້ທີສອງເນາະ ຂອງການແລ່ນແພນດ້າ ຈະຖືກເປັນວັນອາທິດເນາະ. ກະມື້ນີ້ກໍອອກແລ່ນປະມານ 18 ໂມງ 30 ເນາະ ຫາ 21 ໂມງ 30 ນາທີ ລວມກັນແລ້ວກໍເປັນ 3 ຊົ່ວໂມງເນາະ. ແລະ ມື້ນີ້ເກີດເຄສເຄສໜຶ່ງເນາະ ທີ່ລູກຄ້າເພິ່ນສັ່ງສິນຄ້າແລ້ວ ແຕ່ປັກໝຸດຜິດເນາະ. ສ່ວນໝຸດຂອງເພິ່ນທີ່ປັກໃນແອັບແພນດ້າຫັ້ນ ຈະໄປຢູ່ທີ່ຄຳຮຸ່ງ ແຕ່ສະຖານທີ່ສົ່ງຕົວຈິງເນາະ ຈະໄປຖືກຢູ່ທີ່ວັດໄຕເນາະ ແລະ ເຊິ່ງມັນຜິດແຜນເນາະ ຈາກແອັບແພນດ້າທີ່ເພິ່ນກຳນົດໄວ້ໃຫ້ເນາະ. ແຕ່ຈັ່ງໃດກໍຕາມເນາະ ກໍຕ້ອງແກ້ໄຂໃຫ້ລູກຄ້າກ່ອນ ເພື່ອກະເອົາການບໍລິການຂອງລູກຄ້າເປັນຫຼັກເນາະ. ຫຼັງຈາກບໍລິການເພິ່ນຮຽບຮ້ອຍແລ້ວເນາະ ຕ້ອງໄດ້ໄປສົ່ງອີກອໍເດີໜຶ່ງເນາະ ຢູ່ທີ່ຊ້າງຄູ້ເນາະ ເຊິ່ງໄລຍະທາງຈະຖືກຢູ່ 15 ຫາ 16 ກິໂລເນາະ ແລະ ກິນເວລາໄປປະມານ 20 ຫາ 25 ນາທີເນາະ. ສຳລັບມື້ນີ້ເນາະ ແລ່ນແພນດ້າພາຍໃນ 3 ຊົ່ວໂມງເນາະ ໄດ້ຢູ່ເກົ້າອໍເດີ ຕົກເປັນເງິນ 98,215 ກີບເນາະ ແລະ ບວກຕົວເກົ່າມື້ວານນີ້ 64,000 ເນາະ ຈະຕົກເປັນເງິນຢູ່ 162,000. ແລ່ນແພນດ້າໄດ້ສອງມື້ເນາະ ມື້ລະ 3 ຊົ່ວໂມງ ຕົກເປັນ 6 ຊົ່ວໂມງກັບ 4 ນາທີເນາະ ແລະ ທາງແພນດ້າເພິ່ນຈະປິດວິກທຸກໆວັນອາທິດ ແລະ ເພິ່ນຈະໂອນເງິນເຂົ້າໃຫ້ທຸກໆວັນພະຫັດໃນແຕ່ລະທິດເນາະ. ບາຍບາຍ.